ເລີ່ມຕົ້ນກະຕັ້ງແຕ່ປະລິນຍາຕີເນາະ ທີ່ໄດ້ເສັງໄດ້ທຶນ AusAID ແລ້ວກະໂດຍແບບງົງໆ ໂດຍແຄ່ທີ່ເສັງໄດ້ທຶນກະແຄ່ຍ້ອນວ່າຮູ້ສຶກບໍ່ມັກລະບົບຕອນນັ້ນເນາະ, ຕອນນັ້ນຄວາມເປັນໄວລຸ້ນ ຄວາມເປັນ rebellious ມັນຈະຫຼາຍ, ຄວາມເປັນ ເຂົາເອີ້ນຫຍັງ ຄວາມເປັນຂຶດຂະບົດໃນໂຕມັນຈະສູງ. ຕອນນັ້ນກະແຄ່ບໍ່ມັກລະບົບຢູ່ບ້ານເຮົາ. ເປັນຫຍັງກູຕ້ອງໄປຮຽນ ກູຕ້ອງນຸ່ງຢູນິຟອມ, ກູໃຫຍ່ແລ້ວ ກູຢາກ ຄວາມຮູ້ມັນຢູ່ໃນຫົວກູຕົວຫັ້ນນະ. ກະເລີ່ມມາຈາກກະຖີບຕົວເອງໃຫ້ເສັງໄດ້ທຶນ AusAID ຫັ້ນເນາະ. ເພາະວ່າຍ້ອນຫຍັງ ຍ້ອນແຄ່ຕົວເອງຮູ້ສຶກວ່າບໍ່ມັກໃນລະບົບຕອນນັ້ນເນາະ. ຄວາມຈິງຕອນນີ້ເວລາປ່ຽນ ເຮົາໃຫຍ່ຂຶ້ນ ເຮົາເບິ່ງກັບໄປ ເຮົາກະ ມັນກະມີເຫດຜົນຂອງເພິ່ນຫັ້ນນະ ລະບົບທີ່ເປັນຈັ່ງຊັ້ນ. ແຕ່ເຮົາ ນະ ຈຸດໆນັ້ນ ເຮົາຄິດວ່າ ເປັນຫຍັງຄືເຮົາໄປຮຽນຕ້ອງນຸ່ງຢູນິຟອມ, ເປັນຫຍັງເຮົາ ຂ້ອຍໃຫຍ່ແລ້ວ ເປັນຫຍັງເຈົ້າຍັງມາເຊັກຊື່ນຳຂ້ອຍ ຫຍັງພວກນີ້ຫັ້ນນະ. ແບບວ່າສິ່ງເລັກໆນ້ອຍໆທີ່ເຮົາບໍ່ມັກໃນລະບົບ ກະເລີຍ ແລ້ວກູຊິເຮັດຈັ່ງໃດວະຊັ້ນນະ ຊິບໍ່ຮຽນບໍ ກະບໍ່ໄດ້ວ່າຊັ້ນຊະ. ມັນກະເອົາ ມັນຈັ່ງໃດ ອະນາຄົດເຮົາກະ play safe ພົບກັນເຄິ່ງທາງໄວ້ກ່ອນ ກະເລີຍຮຽນ ແຕ່ເຮັດຈັ່ງໃດກະໄປຮຽນບ່ອນອື່ນນຳແມ່. ບາດນີ້ພໍ່ກັບແມ່ບໍ່ໄດ້ລວຍເດ້ ກະຖານະປານກາງເນາະ ກະເຮັດຈັ່ງໃດກະຕ້ອງເສັງເອົາທຶນເອົາໄປເອງ. ເສັງເອົາທຶນກະຈາກທີ່ເປັນນັກຮຽນລະດັບກາງໆ average ກະບືນເອົາໃຫ້ມັນໄດ້ທຶນເນາະ. ຄົນເຮົາມັນຕັ້ງໃຈມັນກະໄດ້ຫັ້ນແຫຼະ. ແລ້ວປີທຳອິດກະເສັງບໍ່ໄດ້ ປີທີສອງຈັ່ງໄດ້ເດ້. ສອງເທື່ອເດ້ ສອງເທື່ອ. ໂອເຄ ກະໄປໄດ້ ໃນທີ່ສຸດກະໄດ້ໄປຮຽນອອສເຕຣເລຍ ອອສເຕຣລີ ແລ້ວກະເປັນ eye opening ຫັ້ນນະເນາະ. ມັນແບບວ່າຮູ້ສຶກວ່າ ໜຶ່ງມາເຮົາຮຽນໃນລະບົບບ້ານເຮົາ ຕົວເອງຈະຮູ້ສຶກຕະຫຼອດວ່າ ນາຍຄູຄູບາອາຈານນີ້ເປັນອີ່ຫຍັງທີ່ຢູ່ເໜືອຫົວເຮົາ ເປັນອີ່ຫຍັງທີ່ເຮົາຕ້ອງໄດ້ເຄົາລົບບູຊາ ຫຼືວ່າເປັນອີ່ຫຍັງທີ່ຕ້ອງນອບນ້ອມຖ່ອມໂຕ ເປັນອີ່ຫຍັງທີ່ມັນເປັນຄື hierarchy ເປັນອີກຂັ້ນໜຶ່ງວ່າຊັ້ນຊະ. ແຕ່ບັດໄປພຸ້ນປຶບ ເຮົາຈະຮູ້ສຶກວ່າເລື່ອງໂງ່ໆທີ່ເຮົາເວົ້າອອກມາກະຢ່າ ເຂົາເຈົ້າພັດ pick it up ແລ້ວມັນອອກມາຄິດມາຫຍັງນຳເຮົາຫັ້ນນະ ໂດຍທີ່ມັນເຮັດໃຫ້ເຮົາຮູ້ສຶກວ່າ ເອີເນາະ ກູກະບໍ່ໄດ້ໂງ່ເດ້ເນາະ. ຄວາມຄິດເຮົາມັນກະເປັນ ເຂົາເຈົ້າໃຫ້ຄ່າທີ່ຄວາມຄິດ ຄ່າທີ່ຄວາມເປັນແບບບໍ່ກ່ຽວກັບອາຍຸຊີ້ນະເນາະ ອາຈານ. ມັນກະເປັນ eye opening ຢ່າງໜຶ່ງ ເຮັດໃຫ້ເຮົາ ໜຶ່ງມາມີຄວາມໝັ້ນໃຈຂຶ້ນ ສອງມາມັນສ້າງໃຫ້ເຮົາຄິດນອກກອບໄດ້ຫຼາຍຂຶ້ນ. ກະເລີຍເຊື່ອວ່າການໄດ້ໄປຮຽນຕ່າງປະເທດ ຂໍ້ດີມັນແມ່ນໂຕນີ້ແຫຼະ. ເຮົາໄດ້ ມັນມີພະລັງງານບາງຢ່າງທີ່ຕິດຕາມນຳເຮົາມາແຕ່ພຸ້ນ ວ່າຊັ້ນຊະ. ມັນເຮັດໃຫ້ເຮົາຄິດນອກກອບ ອອກຈາກລະບອບທີ່ສັງຄົມສ່ວນໃຫຍ່ຄິດ. ຮຽນປະລິນຍາຕີ Multimedia System ເນາະ. ຄັນແປເປັນລາວກະຊິແມ່ນເຂົາເອີ້ນອັນນັ້ນບໍ ສາລະສົນເທດບໍ ສາລະ ມັນກະເປັນກວມລວມ ເບິ່ງຕອນນີ້ໄປມັນຄືການຮຽນເປັນເປັດນະເນາະ ກະຄືວ່າອີ່ຫຍັງກະເຮັດໄດ້ເບິດ Database ບໍ Design ບໍ ວິດີໂອບໍ ພວກນີ້ນະ ທຸກຢ່າງທີ່ມັນຈະກ່ຽວກັບ IT ເພາະມັນຈະນອນຢູ່ Faculty of IT. ຄືເຮົານີ້ສຳຄັນນີ້ບໍ່ໄດ້ວ່າຢາກມີ ເຂົາເອີ້ນຫຍັງ ຍົດຖາບັນດາສັກ ຢາກມີຕຳໜອກຕຳແໜ່ງ ຢາກມີເງິນ. ເຮົານີ້ຂໍແຄ່ທຸກໆມື້ມີຄວາມສຸກທີ່ໄດ້ອອກໄປເຮັດວຽກຫັ້ນນະ ມີພະລັງງານຊີວິດ ມີຄວາມສຸກຫັ້ນນະ. ອັນນັ້ນຄືສິ່ງທີ່ເຮົາຢາກເປັນ ບໍ່ໄດ້ຢາກເປັນແບບວ່າຕື່ນເຊົ້າແຕ່ລະມື້ແລ້ວຕ້ອງໃສ່ສູດຜູກໄທ ຫຼືວ່າ ອັນນັ້ນບໍ່ແມ່ນມັນບໍ່ດີເນາະ ໃສ່ສູດຜູກໄທ ແຕ່ວ່າເຮົາຮູ້ສຶກວ່າມັນບໍ່ແມ່ນເສັ້ນທາງທີ່ເຮົາຢາກໄປຊື່ໆ. ກະຮູ້ຕັ້ງແຕ່ຕອນນັ້ນລະ. ແຕ່ເຮົາກະເປັນຄົນທີ່ບໍ່ແມ່ນບໍ່ມີເຫດຜົນເນາະ ກະຮັບຟັງເຫດຜົນທາງຜູ້ໃຫຍ່ເພິ່ນ ແລ້ວກະເຈີກັນເຄິ່ງທາງ. ໂດຍ ກະໄດ້ ຊັ້ນເຮົາຊິລອງໄປເຮັດວຽກໂຕນີ້ເບິ່ງເນາະ ແລ້ວກະຈັກປີໜຶ່ງ ຮັບປາກເພິ່ນປີໜຶ່ງ ເບິ່ງເດີວ່າຊິເປັນຈັ່ງໃດ. ບັດໄດ້ໄປເຮັດກະດີ ເງິນເດືອນດີຊີ້ນະເນາະ ສຳລັບຄົນເດັກນ້ອຍຈົບໃໝ່ ກະ enjoy ຢູ່ ໄດ້ກະເຮັດ 2 ປີ. ແຕ່ທ້າຍສຸດກະໄດ້ຄຳຕອບທີ່ຢືນຢັນຕົວເອງຫັ້ນແຫຼະວ່າ ເອີ ກະດີ ຮູ້ສຶກດີແຕ່ຕອນເງິນເດືອນອອກຫັ້ນນະ. ໜ້າວຽກກະບໍ່ໄດ້ບໍ່ດີເດ້ ໜ້າວຽກກະດີ ເຮັດອົງກອນກະດີ ໄປເຮັດວຽກຢູ່ຕ່າງປະເທດ ໄດ້ເງິນເດືອນສູງຢູ່ກຸງເທບນະເນາະ. ສຳລັບເດັກນ້ອຍຈົບປະລິນຍາຕີມາຊີ້ນະ ກະຖືວ່າເປັນໂອກາດອັນດີລະ. ໄດ້ເຣຊູເມ ໄດ້ແບັກກຣາວທີ່ດີເນາະ ກັບອົງກອນທີ່ດີ ກໍຄືມັນຖືວ່າເປັນຈຸດເລີ່ມຕົ້ນທີ່ດີແລ້ວແຫຼະ ແຕ່ວ່າມັນສຳຜັດມາຢັ້ງຢືນໃຫ້ເຮົາຮູ້ສຶກຕື່ມວ່າ ຄຳຕອບຂອງຕົວເອງບໍ່ແມ່ນເງິນເນາະ ຄຳຕອບຂອງຕົວເອງບໍ່ແມ່ນເລື່ອງຍົດຖາບັນດາສັກເນາະ ບໍ່ໄດ້ຢາກມີຕຳແໜ່ງ ບໍ່ໄດ້ຢາກອີ່ຫຍັງຫັ້ນນະ. ຄຳຕອບຂອງຕົວເອງກໍຍັງຄືຄຳຕອບເກົ່າ ກໍຄືຢາກເຮັດຫຍັງທີ່ເຮົາມີຄວາມຮັກກັບມັນຫຼາຍກວ່າເວີຍເນາະ. ຄືຄຳເວົ້າ ບໍ່ແນ່ໃຈຄວາມເວົ້າໃຜເນາະ ທີ່ວ່າຄັນເຈົ້າຫຼິ້ນແລ້ວເຈົ້າໄດ້ເງິນຫັ້ນນະ ຄັນເຈົ້າອອກໄປຫຼິ້ນແລ້ວເຈົ້າຫຼິ້ນ ສິ່ງທີ່ເຈົ້າຫຼິ້ນແລ້ວເຈົ້າໄດ້ເງິນຫັ້ນນະ ເຈົ້າກໍຈະບໍ່ຕ້ອງໄດ້ເຮັດວຽກຕະຫຼອດຊີວິດຫັ້ນນະເນາະ. ກໍຍັງອັນນ່າ ກໍຍັງມັກຄຳເວົ້າໂຕນັ້ນຢູ່. ສິ່ງທີ່ບອກເຮົາກໍຄືໂຕເຮົາເອງ ກໍຄືທຸກເຊົ້າທີ່ຕື່ນມານະ ຂີ້ຄ້ານໄປເຮັດວຽກ ຂີ້ຄ້ານໄປເຮັດວຽກ ຫົວສະໝອງຕື່ນມາປຶບ ບໍ່ຢາກລຸກເນາະ ຕື່ນ ໂອ້ ມື້ນີ້ເຈັບທ້ອງດີບໍ່ເນາະ ປະມານນັ້ນນະເນາະ ເຫດຜົນທີ່ປະມານນັ້ນ ສະໝອງເຮົາມັນຈະເລີ່ມສັ່ງການຫັ້ນແຫຼະເນາະວ່າ ຄືມັນບໍ່ແມ່ນວ່າ environment ບ່ອນເຮັດວຽກບໍ່ດີ ບໍ່ແມ່ນວ່າໜ້າວຽກບໍ່ດີ ມັນດີຫັ້ນນະ ແຕ່ແຄ່ ເອີ ເປັນຫຍັງເຮົາບໍ່ມີແຮງບັນດານໃຈໄປ ມັນເປັນຫຍັງບໍ່ມີໄຟໄປ. ອັນນີ້ມາເຮັດສິ່ງຕົວເອງກໍຍັງເປັນຢູ່ ບາງເທື່ອກໍຂີ້ຄ້ານຕື່ນ ແຕ່ວ່າທ້າຍສຸດແລ້ວ ຄັນມີແນວເນາະ ມີໜ້າວຽກທີ່ເຮົາຕ້ອງໄດ້ມາເຮັດ ເຮົາກໍ ເອີຍ ຢາກໄປເຮັດໃຫ້ມັນແລ້ວ ມັນສາມາດເປັນຄົນລະເລື່ອງຫັ້ນນະ ຮູ້ສຶກພະລັງງານຊີວິດຕ່າງກັນເລີຍ. ແຕ່ວ່າຈຸດນັ້ນກໍບໍ່ແມ່ນເປັນແຟັກເຕີດຽວນະເນາະ ມັນກໍເປັນຈຸດນ້ອຍໆທີ່ລະຫວ່າງການໃຊ້ຊີວິດເຮົາຕ້ອງສັງເກດຕົວເອງໄປນຳຫັ້ນແຫຼະວ່າອັນໃດແມ່ນ ອັນໃດບໍ່ແມ່ນສຳລັບຕົວເຮົາເອງ. ຄືເຮົາເອົາອີ່ຫຼີຍ້ອນກັບໄປຕອນຍັງນ້ອຍສຸດ ຄວາມຝັນທຳອິດແມ່ນນັກແຕ້ມກາຕູນ ສອງມາເປັນນັກອັນນ່າ ບາສເກັດບອລມືອາຊີບ ແບບໂຄດມົ້ວເລີຍ ສາມມາເປັນອັນນ່າ ເປັນດີເຈ ເທີນເທບິສເນາະ ແລ້ວທ້າຍສຸດກັບມາເປັນຟິມເມເກີຊີ້ນະ ແລ້ວເປັນສິ່ງທີ່ເຮົາຍຶດເປັນອາຊີບມາ. ຈຸດປ່ຽນກໍແມ່ນຕອນທີ່ອັນນ່າ ຢູ່ກຸງເທບລະ ຕອນເຮັດວຽກ ເຮັດວຽກແລ້ວເຮົາກໍບໍ່ໄດ້ວ່າແບບວ່າຊັບເຟີຈາກການເຮັດວຽກຢ່າງດຽວ ຄືເຮົາເອົາເງິນຈາກການເຮັດວຽກຫັ້ນ ແລ້ວເອົາເງິນຫັ້ນໄປລົງໃນສິ່ງທີ່ເຮົາມັກຕໍ່ຫັ້ນນະ. ກໍຄືຕອນນັ້ນເຮັດສອງຢ່າງ ກໍຄືໄປສະໝັກຮຽນເວີກຊັອບເຮັດໜັງ ກັບອີກໜຶ່ງໄປຮຽນເປັນດີເຈເນາະ ກໍຍັງຊື້ເຄື່ອງຫຍັງຄືເກົ່າ ກໍຄືເຮົາຍັງເຮັດຕາມຝັນຂອງເຮົາໄປເລື້ອຍໆ along the way ຫັ້ນແຫຼະເນາະ. ຈາກຮຽນໂທແລ້ວ thesis project ຫັ້ນນະເນາະ ເຮົາກໍເຮັດເປັນ feature film ເລີຍ ກໍກັບມາເຮັດຢູ່ລາວເລີຍ ເລື່ອງຮູບເງົາເລື່ອງປາຍທາງຫັ້ນແຫຼະເນາະ ເປັນ thesis project. ເຫັນບໍ່ ເປັນຄວາມເໜືອວ່າ ເໜືອວ່າ thesis ໄດ້ ນີ້ແຫຼະ ກໍເປັນວິທີຄິດອີກຢ່າງໜຶ່ງທີ່ວ່າ ຄວາມຈິງໄອ້ໂປຣເຈັກເພື່ອຈົບປະລິນຍາໂທ ເພິ່ນກໍບໍ່ໄດ້ define ວ່າຕ້ອງເປັນ feature film ນະ ແຕ່ວ່າຍ້ອນຕົວເອງມັນທະເຍີທະຍານຢູ່ແລ້ວວ່າ ເຮີ້ຍ ຈັ່ງໃດກູກໍຢາກເຮັດ feature film ຢູ່ລາວ ແລ້ວເປັນຫຍັງກູຕ້ອງຖ້າຮຽນຈົບກ່ອນ ແລ້ວຄ່ອຍກັບມາເຮັດ ກໍເອົາໂອກາດນັ້ນແຫຼະມາເຮັດເລີຍຫັ້ນນະ. ກໍເລີຍວ່າມັນກໍມີຂໍ້ດີຂໍ້ເສຍປົນກັນຫັ້ນນະເນາະ ແຕ່ວ່າທ້າຍສຸດກະໄດ້ໂຕນີ້ ຍ້ອນ thesis project ໂຕນີ້ເຮັດໃຫ້ເຮົາໄດ້ອັນນະ ໄດ້ crew ໄດ້ທີມງານທີ່ຮູ້ຈັກກັນເນາະ ໄດ້ຄົນທີ່ມີອຸດົມການຄືກັນມາ ແລ້ວກະຍ້ອນໂຕຮູບເງົາເອງມັນກະ success ໃນລະດັບໜຶ່ງ ມັນເຮັດໃຫ້ເຮົາສາມາດຈົບໂປຣເຈັກນີ້ປຶບ ເຮົາຫຼຽວເບິ່ງໜ້າກັນ ຄົນທີ່ຍັງເຫຼືອລອດລະຫວ່າງທາງເຮັດນຳກັນ ແລ້ວກະຊິມີນາຍທຶນເຂົ້າມາຫາເຮົາ ບອກວ່າ ເອີ ພວກໂຕເຮັດໄດ້ ຢາກໃຫ້ເຮັດນີ້ ເອົາຮູບເງົາແບບສີ່ຫຼ່ຽມຍະໂສທອນນີ້ເຮັດໃຫ້ແດ່ ເຮັດໄດ້ບໍ່? ກະຫຼຽວເບິ່ງໜ້າກັນ ເອີ ເອົາ ຄັນເຮົາຊິເລີ່ມເຮັດຈັ່ງຊີ້ ເຮົາກໍຕ້ອງມີບໍລິສັດເນາະ ກະເລີຍງ່າຍໆ ກໍຄວາມຄິດກໍງ່າຍໆ ເພາະວ່າເຮົາເປັນອາທິດ ເປັນຟິມເມເກີ ບໍ່ໄດ້ເປັນບິສເນສແມນ ກໍແຄ່ມາເຊັນລວມກັນ ຕອນນັ້ນມີ 10 ຄົນ ເອົາເງິນເຂົ້າກັນ 10 ຄົນ ຄົນລະ 1000 ໂດລາ 10,000 ໂດລາ ເຮັດບໍລິສັດ. ເອີເນາະ ໂດຍທີ່ຫາງສຽງຫຼາຍໆຄົນ ໄອເດຍຫຼາຍຄົນ ວ້າ ຫຸ້ນ 10 ຄົນ ສູຊິບໍລິຫານກັນຈັ່ງໃດ ຫຼືວ່າຄວາມເປັນຫ່ວງຂອງຍາດຕິພີ່ນ້ອງຫຼາຍໆຄົນ ໂອ້ ມັນບໍ່ໄດ້ຕິ ມັນຊິຜິດກັນນາ ແມ່ນບໍ່ນັ້ນເນາະ. ແຕ່ anyway ເຮົາກະ ມັນກະໄປແບບມຶນໆ ຢ່າງນັ້ນແຫຼະເນາະ ບໍ່ ເຮັດໄປໂລດນະ ເພາະວ່າໂດຍສ່ວນໂຕຕົວເອງກະຕອນນັ້ນກະສົນໃຈເລື່ອງທຸລະກິດຢູ່ ແຕ່ວ່າມີ ປັດຊະຍາອັນໜຶ່ງທີ່ເຮົາກໍເຊື່ອວ່າມັນເປັນຈິງ ກໍຄື ຖ້າໃຫ້ທຸກຄົນເປັນເຈົ້າຂອງຂອງມັນຫັ້ນນະ ມັນກໍຈະມີຫຼາຍແຮງທີ່ວ່າຈະຍູ້ມັນໄປ ດີກວ່າເຮົາພະຍາຍາມເປັນເຈົ້າຂອງໂຕເອງສອງຄົນ ລະທີ່ເຫຼືອເປັນແຮງງານ ເຊິ່ງເຂົາເຈົ້າກໍອາດຈະບໍ່ໄດ້ຮັກອົງກອນຫັ້ນນະເນາະ. ເຮົາກໍເລີຍ ແມ່ນຢູ່ ເຮົາໄດ້ສ່ວນມາ ສ່ວນແບ່ງເຮົາໜ້ອຍລົງ ແຕ່ຖ້າມື້ໃດມື້ໜຶ່ງອົງກອນມັນໃຫຍ່ຂຶ້ນ ມັນກໍສ່ວນແບ່ງມັນກໍຫຼາຍໄປເອງ ຫຼືວ່າວິນໆກັນເບິດ ມັນກໍແຮ່ງດີຕົວະນະ. ເຈົ້າຊິເປັນຫຍັງຢາກລວຍຢູ່ແຕ່ຄົນດຽວ ມີຫຍັງປະມານນັ້ນ. ກໍເລີຍເປັນທີ່ມາ ຫຼັງຈາກຮຽນແລ້ວ ຮຽນຈົບແລ້ວ ໄດ້ thesis project ແລ້ວ ກໍເລີຍເປັນ transition ຕໍ່ເລີຍໃນການລຸຍສາຍອາຊີບເລີຍ. ບໍ່ຈຳເປັນຕ້ອງໄປ ຄືຕອນແຕ່ກີ້ກໍມີຄິດໃນຫົວແລ້ວ ອໍ ຊິໄປສະໝັກວຽກກ່ອນ ໂອ້ ລາວສະຕາກ່ອນ ສະໄໝແຕ່ກີ້ເນາະ. ກໍຊິບໍ່ມົ້ມນີ້ແຫຼະເນາະ ແຕ່ທ້າຍສຸດກໍໄດ້ເປັນອີກທາງໜຶ່ງທີ່ເຮົາ grow ໄປເອງເລີຍ ແບບບໍ່ມີໂມເດວ ບໍ່ມີ business model ຫຍັງໃຫ້ເຮົາ follow ເລີຍຫັ້ນນະ ວ່າຊັ້ນຊະ. ທາງບໍ່ແມ່ນວ່າ ສົມມຸດວ່າຢູ່ບ້ານບໍ່ມີເງິນ ຕ້ອງເອົາເງິນສົ່ງເສຍ ຕ້ອງລ້ຽງດູພໍ່ແມ່ ຕ້ອງນັ້ນນີ້ ບໍ່ ກູຊິຕາມຝັນເວີຍ ກູຊິໄປເປັນອາທິດ ກູອາດ ກູກໍຊິກິນເກືອ ກູອົດໄດ້ ກູຖາງຫຍ້າໄດ້ ອັນນັ້ນກໍບໍ່ແມ່ນ ອັນນີ້ບໍ່ແມ່ນສິ່ງທີ່ເຮົາຢາກເວົ້າເນາະ. ສິ່ງທີ່ເຮົາຢາກເວົ້າ ເບິ່ງຄວາມເປັນຈິງນຳເດີນະ. ໄອ້ໄປຕາມຝັນຄືເຮົາເກີ່ນມາແລ້ວ ມັນຕາມໄດ້ຢູ່ຕະຫຼອດ ຕ້ອງເບິ່ງຄວາມເປັນຈິງນຳ. ຖ້າໄດ້ຕ້ອງເຮັດວຽກທີ່ຮັບຜິດຊອບພໍ່ແມ່ ຕ້ອງໄດ້ເຮັດອີ່ຫຍັງທີ່ມັນຕ້ອງໄດ້ຄ້ຳຈູນຄອບຄົວກ່ອນ ຮອດຈຸດທີ່ເຮົາຕາມຝັນຕົວເອງໄດ້ກໍຄ່ອຍໄປກໍໄດ້. ອັນນີ້ກໍເຮັດອອກມາຕອນເຮັດເລື່ອງນ້ອຍຄືກັນ ເປັນຂໍ້ຄວາມທີ່ແຝງເຂົ້າໄປໃນຫັ້ນ ອັນນັ້ນເນາະ. ຄືຄວາມຝັນບາງເທື່ອ ຖ້າເຈົ້າໂຊກດີວ່າຊັ້ນຊະ ໂຊກດີ ມີໃນ environment ທີ່ສາມາດລຸຍໄປໄດ້ກໍລຸຍ ວ່າຊັ້ນຊະ. ຖ້າເຈົ້າຄາຫັ້ນຄານີ້ກໍເອົາເຄິ່ງທາງຄ່ອຍໆໄປ. ແຕ່ວ່າບາງຄົນຫັ້ນ ຄ່ອຍໆໄປແລ້ວສຳຜັດຖິ້ມຄວາມຝັນ ແລ້ວກໍເຈີດເລີຍ ອອກຈາກຄວາມຝັນຕົວເອງເລີຍ ກັບມາບໍ່ໄດ້ກໍມີ. ຄືມັນກໍເປັນໄປໄດ້ຍາກໄດ໋ ສຳລັບທຸກໆຄົນທີ່ຈະມີຄຳຕອບດຽວສຳລັບຕົວເອງ. ຕັ້ງແຕ່ ສົມມຸດວ່າຕັ້ງແຕ່ມັດທະຍົມແລ້ວ ໂອ້ຍ ກູຢາກເປັນອັນນີ້ ກູເຮັດ ໂອ້ຍ ກູມັກອັນນີ້ ກູຮັກອັນນີ້. ຄືບໍ່ຢາກໃຫ້ນ້ອງໆຫຼາຍຄົນເຂົ້າໃຈຜິດຄືກັນນຳ ວ່າມຶງຕ້ອງມີຄຳຕອບໄວ້ແຕ່ທຳອິດ. ຖ້າມຶງມີຄຳຕອບໄວ້ກ່ອນນີ້ ໂອເຄ ດີ ໄດ້ປຽບຄົນອື່ນ ເພາະເຈົ້າໄດ້ອອກໂຕກ່ອນເນາະ. ແຕ່ຫຼາຍໆຄົນກໍ ຄຳຕອບບາງເທື່ອມັນມາຕອນອາຍຸ 30 40 ກໍມີຫັ້ນນະເນາະ. ເພາະສະນັ້ນກໍມັນບໍ່ມີຄຳຕອບທີ່ຜິດທີ່ຖືກໃນຊີວິດດອກ, ແຕ່ຂໍແຄ່ໂມເມັນ ນະ ຕອນນັ້ນເຈົ້າເລືອກແລ້ວ ເຈົ້າຕ້ອງບໍ່ລັງເລຫັ້ນນະເນາະ ກັບສິ່ງທີ່ເປັນຄຳຕອບສຳລັບເຈົ້າຕອນນັ້ນ.